ດີ. ມື້ນີ້ລາຍການພາເບິ່ງພາແຊບ ຊິພາໄປທ່ຽວຕາດສາລິກາເນາະ ຫຼືຄົນໄທເອີ້ນນ້ຳຕົກ ວ່າມັນມີຫຍັງແດ່ ເຫັນເຂົາລືກັນວ່າງາມໆ. ດຽວຊິເອົາຮູບມາຝາກເດີ ບາຍບາຍ. ຈາກຄລິບກ່ອນເນາະ ອ່າງເກັບນ້ຳຫ້ວຍປື. ແລ່ນມາຈາກອ່າງເກັບນ້ຳ ແລ້ວກໍລ້ຽວຊ້າຍ ຊິເຈີກະຕູບຂາຍໄກ່ຍ່າງ ແລ້ວກໍມີທົ່ງນາງາມໆ. ເກັບພາບງາມໆມາຝາກເດີ ທົ່ງນາເຂົ້າຂຽວກະຈີເລີຍ. ບັນຍາກາດພາຍໃນກະຕູບຂາຍໄກ່ຍ່າງ ຕຳໝາກຫຸ່ງນະ. ຂ້ອຍຊື້ໄກ່ຍ່າງໄປກິນຕາດເດີ. ມາຮອດແລ້ວເດີ ນ້ຳຕົກສາລິກາ. ທາງເຂົ້າກໍຈະມີຮ້ານອາຫານຫຼາຍ. ຕ້ອງຊື້ປີ້ເຂົ້າຕາດເດີ ຄົນລະ 40 ບາດ. ຍ່າງເຂົ້າມາແລ້ວ ແມ່ຄ້າກໍມາແນະນຳອາຫານວ່າເອົາຫຍັງແດ່ ມີຫຼາຍແນວ. ນີ້ກໍເປັນບັນຍາກາດດ້ານລ່າງຂອງຕາດ. ມາຮອດແລ້ວເດີ ນ້ຳຕົກສາລິກາ ແລ້ວກໍສັ່ງສົ້ມຕຳ ຕຳໝາກຫຸ່ງເນາະ ໄປກິນຢູ່ໂນ້ນ ກິນນະ. ທີ່ຜ່ານມາ ມາທ່ຽວນະຄອນນາຍົກເນາະ ອົງຄະລັກກໍຊື້ເຂົ້າຫຼາມມາ. ເອົາແຕ່ດຳໄດ້ໄໝ? ຈ້ະ ເອົາແຕ່ດຳ. ເຈົ້າ ກິນ ກຳລັງຊິລອງຊີມວ່າລົດຊາດເປັນຈັ່ງໃດ ດຽວລອງກິນເບິ່ງ. ແຊບຫຼາຍ. ມາທ່ຽວຕາດສາລິກາເນາະ ບໍ່ມີບ່ວງກິນ ບັງຄະລາດ ກໍເລີຍເອົາໄມ້ຕັກກິນ. ກິນບໍ່? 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 ແຊບ. ກໍມາຮອດນະຄອນນາຍົກແລ້ວເນາະ ນັ່ງຕົງຕາດສາລິກາລຽບຮ້ອຍ ກຳລັງສັ່ງອາຫານມາ. ຕອນນີ້ກໍມີສົ້ມຕຳກັບນ້ຳຕົກ ກິນລິມນ້ຳເດີ ຕາດສາລິກາ. ໃຜມາກໍຕາມມາເດີ ມາກິນນຳກັນ ບັນຍາກາດຮ້ອນໆ. ອັນນີ້ກໍໄກ່ຍ່າງນ້ຳຕົກເນາະ. ແລ້ວອັນນີ້ກໍຕຳປູປາຮ້າ ໃສ່ປາແດກໄວ້ຫຼາຍ ໃສ່ປາແດກໄວ້ຫຼາຍ ໃສ່ປາແດກໄວ້ຫຼາຍ. ຄົນລາວເຮົາມັກປາແດກເນາະ ເຮັດຂອງກິນກໍບໍ່ພາດລະປາແດກ. ຖ້າເພື່ອນໆດູແລ້ວຢາກມາກໍຕາມມາເດີ ບາຍບາຍ. Oh no! Oh no! ຂ້ອຍຢ້ານໂຕະມັນເປື້ອນ ແມ່ບ້ານຊິເມື່ອຍ ຂ້ອຍໄດ້ເຊັດໃຫ້ລຽບຮ້ອຍ. ລິດໜຶ່ງໝົດຄົນດຽວ ມື້ໜຶ່ງ 2 ລິດ. ຂາປູເນາະ. ນີ້ມາຕາດ ບໍ່ຈຳເປັນຕ້ອງມີເງິນຫຼາຍ 200-300 ກໍກິນໄດ້. ໝາກເລັ່ນ. Oh no! Oh no! ໃຊ້ມືມັນແຊບ ໃຊ້ມືມັນແຊບ ໃຊ້ມືມັນແຊບ. ຮ້ອນຫຼາຍ. ຂ້ອຍຊິຍ່າງຂຶ້ນຕາດແລ້ວເດີ. Oh no! ຕາດສາລິກາຢູ່ໃນອຸດທະຍານແຫ່ງຊາດເຂົາໃຫຍ່ ຫ່າງຈາກຕົວເມືອງ 12 ກິໂລແມັດ. ຕາດສາລິກາມີທັງໝົດເກົ້າຊັ້ນ. ຊັ້ນທີ່ຂ້ອຍມາເບິ່ງເປັນຊັ້ນສອງເດີ້. ຕາດສາລິກາເປີດທຳການຕັ້ງແຕ່ 8 ໂມງເຊົ້າ ຈົນຮອດ 5 ໂມງແລງ. ຊ່ວງທີ່ໜ້າເບິ່ງທີ່ສຸດຄືຍາມຝົນ ຊ່ວງເຂົ້າພັນສາເນາະ. ຖ້າໃຜຍັງບໍ່ເຄີຍມາກໍມາເບິ່ງເດີ້ ງາມຫຼາຍ. ຖ້າບໍ່ມີເວລາກໍບໍ່ເປັນຫຍັງ ເບິ່ງຄລິບຂ້ອຍແທນກໍໄດ້. ຖ່າຍຮູບວິວງາມໆມາຝາກເດີ້. ມາຮອດແລ້ວເດີ້ ນ້ຳຕົກສາລິກາຊັ້ນສອງ ຍ່າງມາເມື່ອຍໆ ຕອນນີ້ກຳລັງຊິກັບແລ້ວ. ເບິ່ງໄປທາງເທິງຕິ ງາມຢູ່ບໍ່? ໂອ້ຍ ຮ້ອນ ທັງເຢັນທັງຮ້ອນ. ນີ້ກໍໃກ້ຊິເມືອແລ້ວ. ນີ້ກໍທາງລຸ່ມຂອງຕາດເນາະ. ຂ້ອຍຊິມາຍ່າງຫຼິ້ນນ້ຳເດີ້. ຈັກກະຈີ້ໄປໝົດເລີຍ. ອາບນ້ຳບັງເດີ້. ປາຈາດຫຼາຍໆເດີ້. ຂ້ອຍກໍເອົາຕີນແຊ່ນ້ຳໃຫ້ປາຈາດມັນຕອດ. ນ້ຳເຢັນຫຼາຍ ຄາຍຮ້ອນແລ້ວເດີ້. ຂ້ອຍຢາກໃຫ້ເພື່ອນໆມາຫຼິ້ນເບິ່ງດູ. ຕັກໄດ້ບໍ່ນີ້? ເອົາເວັດມາ ເອົາເວັດມາ ເອົາເວັດມາ. No. ອ້າວ ຕອນນີ້ກໍຊິເມືອແລ້ວເນາະ. ຂໍຈົບຄລິບແຄ່ນີ້ ແລ້ວກໍຢ່າລືມກົດຊັບສະໄຄຣບ໌ ກົດກະດິ່ງໃຫ້ເປັນກຳລັງໃຈດ້ວຍເດີ້.